ມື້ນີ້ກະສະບາຍດີເນາະ, ມື້ນີ້ກະທາງໄຟຟ້າເພິ່ນກະໄດ້ມາຕິດຕັ້ງແລ້ວບັດນີ້ ເອົາເຄື່ອງມາ ກຳລັງວ່າຊິຕິດຕັ້ງຢູ່ ດຶງໄຟເຂົ້າໂຮງຮຽນບ້ານໂພນຊຽງເນາະ. ກຳລັງວ່າຊິເດັ່ງສາຍຢູ່ ເພິ່ນກະມາພ້ອມມື້ນີ້ນີ້ແຫຼະ ເພິ່ນກະຈະດຶງສາຍໄຟຢູ່. ໄປຕາມອັນນີ້ນີ້ມັນຫຼາຍພັນ ເອົາມາໃໝ່ແມ່ນອັນນີ້ເຂົາເຮັດອອກໃໝ່ແນວນີ້ກະຄາດວ່າສາຍນີ້ໜາດີ ອອກໃໝ່ ແຕ່ເຄຍໂຕນັ້ນ ໂຕນີ້ລຸງຊິຄ່ອຍບອກ ແລ້ວເຄຍໂຕນີ້ ໝາຍໂຕນີ້. ພາກັນໝາຍໄປ ພຸ້ນກະ ແຕ່ພຸ້ນນີ້ ມາແຕ່ໂຮງຮຽນພຸ້ນ ເພິ່ນດຶງມາແລ້ວ ໃສ່ມາແລ້ວ ຍັງອັນຕົ້ນນີ້ນີ້ ຍັງບໍ່ໄດ້ໃສ່ເທື່ອ ເດັ່ງສາຍໄຟກ່ອນ ບາດນັ້ນແລ້ວເພິ່ນຊິດຶງ. ພໍ ພໍກັນ ໄມ້ໂຕນີ້ໄປເອົາເນາະ ໂຕແບບໄປກະບໍ່ລອດເດ້ ເອົາສົ້ນໄປ ຕົວນັ້ນເຮົາໄປໃສ່ອັນນັ້ນ ມັນຖືກຕ້ອງແລ້ວ. ໂອ້ ນີ້ໂຮງຮຽນຢູ່ພຸ້ນ ໄກ ອັນນີ້ເປັນໂຮງຮຽນເກົ່າແຕ່ກ່ອນເນາະ ໂຕນີ້ນີ້ເປັນໂຮງຮຽນເກົ່າແຕ່ກ່ອນ ອຸປະກອນເພິ່ນໃຫ້ກະ ເພິ່ນກະເອົາມານີ້ຄົບແລ້ວ ກະຈຳເປັນໄດ້ໃສ່ມື້ນີ້ນີ້ແຫຼະ. ຂອບອົກຂອບໃຈເດີ ທີ່ມາຊ່ວຍອັນທາງບ້ານໂພນຊຽງເພິ່ນເນາະ ທາງຜູ້ໃຫຍ່ເພິ່ນຢູ່ທາງອາເມລິກາ ຂອບອົກຂອບໃຈຫຼາຍ ນຳຜູ້ໃຫຍ່ຫັ້ນແຫຼະ ທີ່ຊ່ວຍສະໜັບສະໜູນຜູ້ທີ່ທຸກຍາກເນາະ ຄືບ້ານໂພນຊຽງກະບໍ່ມີໄຟຟ້າເຂົ້າ ແຕ່ວ່າເຮົາສະເໜີເນາະ ສະເໜີວ່າເລື່ອງໄຟຟ້ານີ້ ເພິ່ນກະໄດ້ມາຊ່ວຍເຫຼືອແລ້ວ ຕາມຄຳຂໍຂອງປະຊາຊົນບ້ານໂພນຊຽງເນາະ. ມື້ນີ້ກະໄດ້ໃສ່ແນ່ນອນແລ້ວມື້ນີ້ ເອົາ ຂໍຂອບໃຈ.